ບາຍດີ FC ສູ່ຜູ້ສູ່ຄົນເນາະ ຝັ່ງລາວ ຝັ່ງໄທ ຕ່າງປະເທດ ຝຣັ່ງເສດ ອາເມລິກາ ຫຼື ທົ່ວໂລກ FC ຂອງຂ້າພະເຈົ້າເນາະ ທີ່ເຂົ້າມາຕິດຕາມຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງກັນໄກເນາະ ກັນໄກແຕ່ບໍ່ໄກກັນ. ວັນນີ້ທີ່ຂ້າພະເຈົ້າມາອັດຄລິບກໍຄືເປັນວັນທີ 1 ມິຖຸນາ ຫຼືວ່າວັນທີ 1 ເດືອນ 6 ເນາະ ຄືກະກົງກັນກັບວັນເດັກສາກົນເນາະ ທີ 1 ທີ 2 ກໍຄືວັນປູກຕົ້ນໄມ້ແຫ່ງຊາດ. ວັນເດັກສາກົນກໍຂໍໃຫ້ເດັກໆທຸກຄົນເນາະ ເປັນເດັກດີຂອງຄອບຄົວເນາະ ຕັ້ງໃຈຮຽນ ເປັນຄົນຮູ້ຜູ້ດີຂອງສັງຄົມ. ແລະ ຂ້າພະເຈົ້າຈະມາໜຶ່ງຄລິບກໍຄືເພື່ອໃຫ້ເຂົ້າກັບວັນທີ 1 ມິຖຸນາ ຫຼືວ່າວັນທີ 1 ເດືອນ 6 ນັ້ນກໍຄືວັນປູກຕົ້ນໄມ້ເນາະ ປູກຕົ້ນໄມ້ແຫ່ງຊາດ. ຂ້າພະເຈົ້າຈະມີຄລິບເລັກໆນ້ອຍໆເນາະ ຈະພາທ່ານຜູ້ຊົມໄປຊົມກ່ຽວກັບຕົ້ນໄມ້ທີ່ຂ້າພະເຈົ້າໄດ້ປູກໄວ້ 5 ປີເມື່ອກ່ອນນີ້ ແຕ່ປູກຫຼາຍຕົ້ນເນາະ ແຕ່ວ່າຈື່ໄດ້ພຽງຕົ້ນໜຶ່ງ ຕົ້ນໜຶ່ງເນາະ ວ່າມັນຊິຍັງຫຼືບໍ່. ຂ້າພະເຈົ້າຈະພາທ່ານຜູ້ຊົມໄປຊົມກັນເລີຍວ່າ ຕົ້ນໄມ້ທີ່ຂ້າພະເຈົ້າປູກ 5 ປີຫຼັງນັ້ນ ມັນຊິຍັງຫຼືບໍ່ ໄປຊົມກັນເລີຍ. ນີ້ແຫຼະ ພາທ່ານຜູ້ຊົມມາຊົມກ່ຽວກັບຕົ້ນໄມ້ທີ່ຂ້າປູກໄວ້ 5 ປີກ່ອນ ລາຍລະອຽດ ມາເບິ່ງເດີວ່າມັນໃຫຍ່ມັນສູງສ່ຳໃດ ຊົມກັນເລີຍ. ເຫຼືອເສີຍພີ່ນ້ອງເອີຍ ຕົ້ນໜຶ່ງ ມັນກໍຊິປູກລຽນໄປນີ້. ຕົວນັ້ນກໍແມ່ນນະ ແຕ່ວ່າແຖວນີ້ມັນອາດຈະຕາຍແລ້ວເນາະ. ນີ້ແຫຼະທີ່ຂ້າພະເຈົ້າໄດ້ປູກໄວ້ 5 ປີພີ່ນ້ອງ ຕົ້ນໄມ້ດູລາຍເດີ ຫຼືໄມ້ດູຫຍັງກໍແລ້ວແຕ່ ບໍ່ຮູ້ຈັກພີ່ນ້ອງເອີຍ ບໍ່ໄດ້ຮູ້ຈັກ ຄອມເມັນແດ່ເດີ. ໃຫຍ່ເລີຍ. ເສັ້ນທາງຕົວນີ້ແມ່ນເສັ້ນທາງໄປປາກເຊເນາະ. ເປັນຈັ່ງໃດກັນບ້າງທ່ານຜູ້ຊົມ ຫຼັງຈາກທີ່ຂ້າພະເຈົ້າໄດ້ພາທ່ານຜູ້ຊົມໄປຊົມເນາະ ຕົ້ນໄມ້ທີ່ຂ້າພະເຈົ້າໄດ້ປູກໄວ້ ປູກກັນເນື່ອງໃນວັນປູກຕົ້ນໄມ້ແຫ່ງຊາດ ກະເພິ່ນຈະປູກຕາມເສັ້ນທາງຍາວໄປເລີຍເນາະ ແຕ່ທີ່ເຫຼືອຄືເຫຼືອຢູ່ທີ່ແຕ່ຕໍ່ໜ້າເຮືອນພັກເຂົາເຈົ້ານັ້ນແຫຼະ. ກາຍນັ້ນຕາຍເບິດພີ່ນ້ອງ ເພາະວ່າບໍ່ໄດ້ດູແລຮັກສາເນາະ ກະເຫຼືອປະມານຫ້າຫົກຕົ້ນ ທີ່ຫ້ອງພັກຫ້ອງເຊົ່າ ເຈົ້າຂອງຫ້ອງເຊົ່າເພິ່ນອາດຈະຮັກສາເນາະ. ນັ້ນກໍຄືສະໜັບສະໜູນໃຫ້ທຸກຄົນຊ່ວຍກັນປູກຕົ້ນໄມ້ເນາະ ເພື່ອໃຫ້ເປັນສະຫວັນນະເຂດເມືອງແຫ່ງສີຂຽວ. ຖ້າມັກ ຖ້າຊອບກໍຢ່າລືມກົດໄລ ກົດແຊ Subscribe ໃຫ້ຂ້າພະເຈົ້າເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ໂຊກດີສູ່ຜູ້ສູ່ຄົນ ມີເງິນໃຊ້ທຸກຜູ້ທຸກຄົນ ລ່ຳລວຍ ລ່ຳລວຍ. ມື້ນີ້ຫວຍອອກພີ່ນ້ອງ ວັນສອບເສດຖີ ໃຫ້ທຸກຄົນເຮັງໆ ລວຍໆ.